ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າບໍ່ຢາກເຊື່ອວ່າສັງຄົມລາວກັບສັງຄົມໄທນີ້ ມັນຈະເດີນມາເຖິງຈຸດນີ້, ຈຸດທີ່ມັນເປັນທາງຕັນ, ຈຸດທີ່ພວກເຮົາບໍ່ສາມາດຫາທາງອອກຮ່ວມກັນໄດ້ ແລະກໍຈຸດທີ່ພວກເຮົາເປີດສົງຄາມນ້ຳລາຍໃສ່ກັນ, ຈຸດທີ່ພວກເຮົາເປີດສົງຄາມນັກເລງຄີບອດໃສ່ກັນ, ຕ່າງກໍສາດເສຍເທເສຍໃສ່ກັນແບບບໍ່ມີບ່ອນດີເລີຍທ່ານຜູ້ຊົມ ມາຮອດເວລານີ້. ໂດຍສະເພາະເລື່ອງມັນເກີດມາຈາກປະເດັນກໍລະນີເມນູອາຫານເທົ່ານັ້ນ, ເຊິ່ງແຕ່ລະຝ່າຍນັ້ນຕ່າງກໍເຄລມວ່າເມນູອາຫານເຫຼົ່ານັ້ນເປັນຂອງຕົນເອງ, ແຕ່ໃນຄວາມເປັນຈິງແລ້ວ ອັນນີ້ຂ້າພະເຈົ້າຂໍອະທິບາຍວ່າ ບໍ່ມີໃຜສາມາດຢັ້ງຢືນໄດ້ວ່າສິ່ງທີ່ຜູ້ທີ່ເວົ້າອອກມານັ້ນ ມັນຖືກຕ້ອງຫຼາຍໜ້ອຍພຽງໃດ. ເພາະຕາມທີ່ຂ້າພະເຈົ້າສັງເກດເບິ່ງເນາະ, ຕາມທີ່ຂ້າພະເຈົ້າສັງເກດວິດີໂອທີ່ລາວໄດ້ບັນລະຍາຍອອກມາຢູ່ໃນລາຍການໂທລະທັດຂອງອາເມລິການັ້ນ, ລາວກໍບອກວ່າ original from ລາວ ກໍໝາຍຄວາມວ່າຕົ້ນສະບັບນີ້ມັນມາຈາກປະເທດລາວເນາະ, ລາວບໍ່ໄດ້ເວົ້າໄດ້ວ່າເປັນຂອງລາວ. ອັນນັ້ນອັນໜຶ່ງ. ອັນສອງມາແຫຼະ ກ່ຽວກັບເມນູທີ່ພວກເຮົາຖົກຖຽງກັນສາມເມນູ ແລ້ວກໍກາຍເປັນປະເດັນອື່ນໆນີ້ນະ, ລວມໄປເຖິງເຂົ້າຕົ້ມກົກໝາກພ້າວ ແລ້ວກໍເວົ້າເລື່ອງດິນດອນຕອນຫຍ້າພ້ອມອີກໄດ໋. ໃນໄລຍະຫຼັງໆມານີ້ ມັນຈະກາຍເປັນປະເດັນຄວາມຂັດແຍ່ງທາງດ້ານການເມືອງໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ແລະ ຂ້າພະເຈົ້າເຄີຍຢ້ຳຢູ່ສະເໝີວ່າ ໃນລາຍການອາຫານສາມລາຍການທີ່ພວກເຮົາພະຍາຍາມໂຕ້ຖຽງກັນ ແລ້ວກໍເກີດຂໍ້ຂັດແຍ່ງກັນຫັ້ນນະ, ຂ້າພະເຈົ້າຄິດວ່າແນວໂນ້ມທີ່ມັນຈະເປັນຂອງລາວນັ້ນ ມັນມີສູງກວ່າ, ໂດຍສະເພາະແມ່ນສອງເມນູຫຼັກໆ ບໍ່ວ່າຈະເປັນລາບ ແລ້ວກໍຕຳບັກຫຸ່ງນີ້ນະ. ສ່ວນວ່າອັນເຂົ້າໜຽວໝາກມ່ວງນີ້ ຂ້າພະເຈົ້າກໍຄິດວ່າທາງຝັ່ງໄທກໍໜ້າຈະມີ, ທາງຝັ່ງລາວກໍໜ້າຈະມີ, ແຕ່ວ່າເຂົ້າໜຽວໝາກມ່ວງທາງຝັ່ງໄທມັນອາດຈະເປັນອັນໜຶ່ງ, ໄທເອີ້ນວ່າເຂົ້າໜຽວມະມ່ວງ, ສ່ວນລາວເອີ້ນວ່າເຂົ້າໜຽວໝາກມ່ວງ ຫຼືວ່າເຂົ້າໜຽວຍັດໂບກ ປະມານນັ້ນເນາະ. ແຕ່ວ່າທາງຝັ່ງໄທນີ້ອາດຈະໄປປະດິດແຕ່ງ ຫຼືວ່າເມກອັບເພີ່ມເຕີມ ແລະ ມັນກໍຈະມີວັດຖຸດິບອັນໃດອັນໜຶ່ງເຂົ້າມາເພີ່ມເຕີມໃສ່ຕື່ມ, ໂດຍສະເພາະແມ່ນກະທິນີ້, ອັນນັ້ນຂ້າພະເຈົ້າຄິດວ່າແນວນັ້ນ. ສ່ວນວ່າລາບ ຫຼືວ່າຕຳບັກຫຸ່ງນີ້ ແນ່ນອນແຫຼະ ຂ້າພະເຈົ້າຄິດວ່າມັນເປັນຂອງລາວ 100% ແຫຼະ, ເພາະຄືລາບນີ້ ອົງການຢູເນສໂກນະ ກໍໄດ້ຂຶ້ນເປັນມໍລະດົກໂລກກ່ຽວກັບອາຫານການກິນໃຫ້ປະເທດລາວໄປເປັນທີ່ຮຽບຮ້ອຍແລ້ວ. ການທີ່ອົງການຢູເນສໂກໄດ້ຢັ້ງຢືນໃຫ້ວ່າລາບນີ້ເປັນຂອງລາວນີ້ ສະແດງວ່າເຂົາຫັ້ນໄດ້ກວດສອບທີ່ໄປທີ່ມາ, ໄດ້ກວດສອບກ່ຽວກັບປະຫວັດຄວາມເປັນມາ, ແຫຼ່ງກຳເນີດມັນເປັນທີ່ຮຽບຮ້ອຍແລ້ວ, ເຂົາຈຶ່ງອະນຸຍາດໃຫ້ລາວຂຶ້ນເປັນມໍລະດົກໂລກໄດ້. ສ່ວນວ່າຕຳບັກຫຸ່ງນັ້ນ ຄົນໄທຫຼາຍໆຄົນກໍບອກວ່າ ຕຳບັກຫຸ່ງນີ້ ໂດຍສະເພາະແມ່ນໝາກຫຸ່ງນີ້ນະ, ປະເທດລາວນະ ມັນບໍ່ມີໝາກຫຸ່ງ, ຖິ່ນກຳເນີດຂອງໝາກຫຸ່ງບໍ່ແມ່ນຈາກປະເທດລາວ. ອັນນີ້ໂອເຄນະ ບໍ່ແມ່ນເນາະ, ແຕ່ວ່າໝາກໄມ້ຕ່າງໆນີ້ ບໍ່ໝາຍຄວາມວ່າມັນບໍ່ມີຖິ່ນກຳເນີດຢູ່ໃນລາວແລ້ວ ມັນບໍ່ແມ່ນອາຫານປະຈຳຊາດຂອງລາວ ຫຼືມັນບໍ່ແມ່ນແນວຄິດປະດິດແຕ່ງ ຫຼືວ່າພູມປັນຍາຂອງຄົນລາວ ມັນບໍ່ແມ່ນເນາະ. ເຖິງແມ່ນວ່າອາຫານການກິນ ຫຼືວ່າໝາກໄມ້ຈະນຳມາແຕ່ໃສກໍແລ້ວແຕ່, ແຕ່ຖ້າຫາກວ່າບັນພະບຸລຸດຂອງພວກເຮົານະ ພະຍາຍາມປະດິດແຕ່ງສ້າງສັນຂຶ້ນມາ ແລ້ວກາຍເປັນເອກະລັກປະຈຳຊາດ, ອັນນັ້ນມັນກໍສາມາດກາຍເປັນອາຫານປະຈຳຊາດຂອງປະເທດລາວໄດ້ເຊັ່ນດຽວກັນ. ຄືຕຳບັກຫຸ່ງນີ້ ຄັນໄທເອີ້ນວ່າມະລະກໍເນາະ, ເພາະວ່າໄທນີ້ໜ້າຈະເອີ້ນຕາມ ຂ້າພະເຈົ້າຈື່ບໍ່ຜິດເດ້ ມັນໜ້າຈະເອີ້ນຕາມພາສາຈີນເນາະ, ພາສາຈີນ ເພາະວ່າຈີນເອີ້ນຫຍັງ ລະກໍ ແລ້ວກໍໄທພາກໃຕ້ເອີ້ນວ່າກໍ ກໍ ອີ່ຫຍັງປະມານນີ້ແຫຼະເນາະ. ແລ້ວມາຮອດໄທພາກກາງນີ້ກໍເອີ້ນວ່າໃສ່ມະ ມະໃສ່ ແລ້ວກໍເປັນມະລະກໍ. ສ່ວນວ່າຢູ່ປະເທດລາວ ແລ້ວກໍຢູ່ພາກອີສານຂອງໄທນີ້ ຈະເອີ້ນວ່າໝາກຫຸ່ງ ໝາກຫຸ່ງ. ລາວກໍບໍ່ເອີ້ນໄດ້ຕຳມະລະກໍເນາະ, ລາວກໍເອີ້ນວ່າຕຳໝາກຫຸ່ງ. ແລະ ຕຳໝາກຫຸ່ງຂອງລາວນີ້ມັນກໍມີເອກະລັກ ມີຈຸດພິເສດຂອງມັນ ຄືຕຳໝາກຫຸ່ງຂອງລາວນີ້ມັນຈະໃສ່ກັບອີ່ຫຍັງເກາະ ໃສ່ປາແດກເນາະ, ປາແດກຂອງລາວນີ້ຈະໃສ່ປາແດກ. ສ່ວນວ່າຕຳມະລະກໍຂອງໄທນີ້ໜ້າຈະບໍ່ໃສ່ປາແດກ ຂ້າພະເຈົ້າຄິດວ່າ. ແລະ ຊື່ເອີ້ນມັນກໍແຕກຕ່າງກັນຢູ່ແລ້ວ, ຕ່າງແຕ່ວ່າພາສາອັງກິດນີ້ມັນໜ້າຈະເອີ້ນ Papaya Salad ເນາະ, ມັນເປັນອັນດຽວກັນ ອັນພາສາອັງກິດນີ້ນະ, ແຕ່ວ່າພາສາໄທກັບພາສາລາວແຕກຕ່າງກັນຢ່າງຊັດເຈນ. ເພາະສະນັ້ນ ຕຳບັກຫຸ່ງນີ້ ຂ້າພະເຈົ້າກໍຄິດວ່າເນາະ ມັນໜ້າຈະເປັນຂອງລາວນີ້ແຫຼະ, ເພາະວ່າມັນເກີດຈາກພູມປັນຍາຂອງບັນພະບຸລຸດລາວ. ຄົນໄທເອົາມາແລ້ວກິນສຸກ, ສ່ວນວ່າບັນພະບຸລຸດລາວ ຫຼືວ່າຄົນລາວລຸ້ນກ່ອນໆ ປູ່ຍ່າຕາຍາຍຂອງພວກເຮົານັ້ນ ເອົາມາແລ້ວຕຳກິນ, ຕຳໝາກດິບມັນ ໂດຍໃຊ້ອັນສ່ວນປະສົມ ຫຼືວ່າວັດຖຸດິບຫັ້ນ ເປັນປາແດກ ແປ້ງນົວ ເກືອແທນ, ຍົກຕົວຢ່າງຈັ່ງຊີ້ນະ. ເພາະສະນັ້ນ ຂ້າພະເຈົ້າຄິດວ່າສອງຢ່າງນີ້ມັນກໍເປັນອັນພູມປັນຍາ ຫຼືວ່າຂອງບັນພະບຸລຸດລາວນີ້ແຫຼະສ້າງໄວ້ໃຫ້. ແຕ່ວ່າໄທອາດຈະເອົາຂຶ້ນໄປເປັນຂອງໄທກໍໄດ້, ເພາະວ່າຢູ່ໃນພາກອີສານນີ້ ມັນກໍກິນຕຳບັກຫຸ່ງຄືກັນເນາະ, ອີສານກໍເອີ້ນວ່າຕຳບັກຫຸ່ງເຊັ່ນດຽວກັນ. ແຕ່ວ່າຕ້ອງເຂົ້າໃຈນຳກັນວ່າ ອີສານໃນເມື່ອກ່ອນນະ ເປັນອານາຈັກລ້ານຊ້າງ. ອານາຈັກລ້ານຊ້າງກໍຄືປະເທດລາວເນາະ ປະເທດລາວ. ເພາະວ່າຢ່າລືມວ່າອີສານນີ້ເຮົາກໍແຍກອອກຈາກປະເທດລາວໃນປັດຈຸບັນນີ້ນະ ໃນປີ 1893 ນີ້ນະ ຕອນສະໄໝຝຣັ່ງເຂົ້າມາປົກຄອງອິນໂດຈີນນີ້ ຝຣັ່ງກໍໄດ້ໄປຕີເອົາແຜ່ນດິນຂອງອານາຈັກລ້ານຊ້າງນັ້ນ ຄືນຈາກສັກດິນາສະຫຍາມ ແລ້ວກໍບັງຄັບໃຫ້ສັກດິນາສະຫຍາມນັ້ນຕ້ອງແບ່ງເຂດການປົກຄອງໃຫ້ກັບອັນຈັກກະພັດຝຣັ່ງຫັ້ນຄືນໃໝ່. ຖ້າບໍ່ດັ່ງນັ້ນແລ້ວ ຝຣັ່ງນີ້ມັນຈະຍຶດເອົາໝົດ ທັງພາກອີສານ ແລ້ວກໍທາງຝັ່ງຊ້າຍຂອງແມ່ນ້ຳຂອງໃນປັດຈຸບັນນີ້. ເພາະສະນັ້ນ ໃນຕອນນັ້ນນະ ໄທລະຢ້ານເສຍຜົນປະໂຫຍດ ຢ້ານເສຍອັນອານາຈັກລາວລ້ານຊ້າງທັງໝົດນີ້ໃຫ້ກັບອັນພວກອັນລ່າເມືອງຂຶ້ນແບບໃໝ່ ໂດຍສະເພາະແມ່ນຝຣັ່ງນີ້ນະ ຈຶ່ງຍອມເຊັນສັນຍາຍົກດິນແດນຝັ່ງຊ້າຍແມ່ນ້ຳຂອງນີ້ໃຫ້ກັບອັນພວກຝຣັ່ງປົກຄອງ ແລະກໍຂຶ້ນກັບແຄວ້ນອິນໂດຈີນ. ຍົກຕົວຢ່າງແບບຊີ້ນະ ເພາະວ່າແຄວ້ນອິນໂດຈີນນີ້ມັນມີຫວຽດນາມ ມີກຳປູເຈຍ ແລະກໍມີອານາຈັກລາວລ້ານຊ້າງຝັ່ງຊ້າຍແມ່ນ້ຳຂອງນີ້ເນາະ ມາຂຶ້ນກັບອັນຝຣັ່ງເສດແບບຊີ້ນະ. ເພາະສະນັ້ນ ຖ້າວ່າໄທຊິເອີ້ນ ໄທຊິເຄລມຂຶ້ນໄປເປັນພູມປັນຍາຂອງໄທ ມັນກໍອາດຈະເປັນ ມັນກໍໄດ້ເຊັ່ນດຽວກັນ ເພາະວ່າຕຳບັກຫຸ່ງນີ້ ຄົນອີສານມັນກໍເປັນຄົນລາວເດ້ແຕ່ກີ້ເນາະ ມັນເປັນອານາຈັກລາວລ້ານຊ້າງນະ. ພູມປັນຍານະ ມັນເກີດມາຈາກບັນພະບຸລຸດອັນດຽວກັນເນາະ. ເພາະສະນັ້ນນີ້ ຖ້າມັນດີແທ້ນີ້ ມັນກໍໜ້າຈະຂຶ້ນເປັນພູມປັນຍາຂອງບັນພະບຸລຸດນີ້ຮ່ວມກັນ ກໍເປັນໄປໄດ້ລະຫວ່າງໄທກັບລາວນີ້ນະເນາະ. ອັນນັ້ນຂ້າພະເຈົ້າຄິດວ່າມັນໜ້າຈະເປັນແນວນັ້ນ. ສ່ວນວ່າໝາກມ່ວງນີ້ນະ ໝາກມ່ວງເຂົ້າໜຽວນີ້ ຂ້າພະເຈົ້າຄິດວ່າໝາກມ່ວງເຂົ້າໜຽວນີ້ ຂອງລາວເຮົານີ້ມັນມີແຕ່ໝາກມ່ວງກັບເຂົ້າໜຽວ ມັນບໍ່ມີກະທິ ແລະຂອງໄທມັນມີໝາກມ່ວງເຂົ້າໜຽວ ແລ້ວກໍມີກະທິ. ມັນກໍຕ່າງກັນຢູ່ເດ້. ແລ້ວຊິມາຖົກຖຽງກັນໃຫ້ມັນຜິດຖຽງກັນຫຍັງກະເດຍກະດໍ. ແລະທີ່ສຳຄັນ ນອກເໜືອຈາກເມນູອາຫານສາມຢ່າງນີ້ແລ້ວ ຂ້າພະເຈົ້າກໍສັງເກດເຫັນໃນໄລຍະຫຼັງໆມານີ້ ຄົນໄທ ພວກຢູທູບເບີຂອງໄທ ແລ້ວກໍບັນດາສຳນັກຂ່າວຂອງໄທນີ້ ເລີ່ມລາມອອກໄປຫຼາຍອີກແລ້ວເດ້. ຂ້າພະເຈົ້າເຫັນລາມໄປຮອດກົກໝາກພ້າວເດ້ ໄປຕີຄວາມ ຕີໂພຍຕີພາຍວ່າ ປະເທດລາວນີ້ມີບໍ່ກົກໝາກພ້າວ? ຕັ້ງຄຳຖາມໃນລັກສະນະແບບຊີ້ນະ ຄ້າຍໆວ່າຢາກບອກວ່າປະເທດລາວນີ້ບໍ່ເຄີຍມີກົກໝາກພ້າວດອກ ເພາະສະນັ້ນມັນຈະບໍ່ມີກະທິ ມັນຈະບໍ່ມີໝາກພ້າວ ປະມານນີ້. ແຕ່ຂ້າພະເຈົ້າຂໍບອກວ່າ ແຕ່ຂ້າພະເຈົ້າເກີດມານະ ເກີດໄດ້ໃຫຍ່ມາຕັ້ງແຕ່ບັນພະບຸລຸດ ແຕ່ພໍ່ແຕ່ແມ່ຂອງຂ້າພະເຈົ້ານີ້ ກົກໝາກພ້າວນີ້ມັນກໍມີແລ້ວເດ້ 200-300 ປີແລ້ວ. ອັນກົກໝາກພ້າວຢູ່ບ້ານແມ່ຂອງຂ້າພະເຈົ້ານີ້ ຂ້າພະເຈົ້າເຄີຍຖາມແລ້ວ ຫຼາຍຮ້ອຍປີແລ້ວ. ກໍນັ້ນກໍສະແດງວ່າປະເທດລາວນະມີກົກໝາກພ້າວ ໂດຍສະເພາະໃນເວລາເຮັດພິທີກຳຕ່າງໆນີ້ ເຮັດເຂົ້າຕົ້ມຕັດເນາະ ເຂົ້າຕົ້ມຕັດນີ້ ເພິ່ນຈະໃສ່ອັນໝາກພ້າວເນາະ ຄືເອົາກົບນະມາຖູໆໆໆ ແລ້ວໄດ້ໝາກພ້າວເປັນໝຸ່ນໆ ແລ້ວກໍໄປໃສ່ອັນເຂົ້າຕົ້ມຕັດ. ອັນໜຶ່ງອີກ ເຂົ້າຕົ້ມມັດນີ້ ເຂົ້າຕົ້ມຕັດ ເຂົ້າຕົ້ມມັດເນາະ ບໍ່ແມ່ນເຂົ້າຕົ້ມຕັດ. ຂ້າພະເຈົ້າເວົ້າອີກອັນໜຶ່ງ ເຂົ້າຕົ້ມມັດ. ເຂົ້າຕົ້ມມັດນີ້ກໍມີຢູທູບເບີ ມີພວກອິນຟລູເອນເຊີ ພວກອັນຄຣີເອເຕີຂອງໄທກໍເລີ່ມມາອ້າງວ່າ ລາວນີ້ຈະເຄລມເອົາເລື່ອງເຂົ້າຕົ້ມມັດນີ້ນະ ວ່າເປັນຂອງລາວ. ຂ້າພະເຈົ້າບອກວ່າບໍ່ໄດ້ເຄລມເນາະ ເພາະວ່າເຂົ້າຕົ້ມມັດນີ້ມັນມີມາແຕ່ດົນແລ້ວ ຢູ່ໃນປະເທດລາວນີ້ນະ ມີມາຕັ້ງແຕ່ສະໄໝ ຕາມທີ່ຂ້າພະເຈົ້າສຶກສາເບິ່ງ ມີມາແຕ່ສະໄໝອານາຈັກແຖນພຸ້ນໃດ໋ ອານາຈັກແຖນ ອານາຈັກໜອງແສເນາະ. ໃນສະໄໝນັ້ນນີ້ ອານາຈັກແຖນນີ້ເຂົາເອີ້ນວ່າ ເຂົາເຊື່ອຖືຜີຟ້າຜີແຖນໃດ໋. ໃນການເຮັດພິທີກຳຕ່າງໆ ໃນການບວງສວງຜີຟ້າຜີແຖນນີ້ ເຂົາຈະໃຊ້ເຂົ້າຕົ້ມນີ້ແຫຼະເປັນຕົວບວງສວງເນາະ ເປັນເຄື່ອງເສັ້ນໄຫວ້ອີ່ຫຍັງຕ່າງໆນະ. ແລະກໍເຂົາກໍໄດ້ມີການປະຍຸກໃຊ້ ຄືເຮັດເຂົ້າຕົ້ມຕັດເນາະ ເອົາເຂົ້າຕົ້ມມັດຫັ້ນນະມາຕົ້ມສຸກ ແລ້ວກໍຕັດໆໆໆເປັນຕອນ. ຫຼັງຈາກນັ້ນກໍເອົາອັນໝາກພ້າວຖູໆໆໃສ່ກົບນີ້ນະ ແລ້ວກໍມາໂຮຍໃສ່ ເອົານ້ຳຕານໃສ່ຫຍັງຕ່າງໆ ແລ້ວກໍເອົາໄປເຮັດອັນເຄື່ອງຖວາຍເຄື່ອງເສັ້ນໄຫວ້ໃຫ້ແກ່ຜີຟ້າຜີແຖນ. ອັນນັ້ນຂ້າພະເຈົ້າຢາກບອກວ່າເຂົ້າຕົ້ມນີ້ກໍເປັນການເຮັດພິທີກຳ ແລ້ວກໍລາວນີ້ມີມາແຕ່ດົນແລ້ວ ບໍ່ໄດ້ເຄລມເອົາຂອງໄທເນາະ. ກົກໝາກພ້າວນີ້ບໍ່ຕ້ອງເວົ້າເຖິງເນາະ ລາວມີມາແຕ່ດົນແລ້ວ ເທົ່າໃດຮ້ອຍປີເນາະ. ບາດນີ້ນອກຈາກລາຍການອາຫານແລ້ວ ຕາມທີ່ຂ້າພະເຈົ້າສັງເກດເຫັນໃນປັດຈຸບັນນີ້ ເລີ່ມເຄລມກັນເລື່ອງກ່ຽວກັບດິນແດນອີກແລ້ວໃດ໋. ໂດຍສະເພາະແມ່ນບັນດາຢູທູບເບີ ພວກນັກວິຊາການໃຫຍ່ໆຂອງໄທທັງຫຼາຍນີ້ ຫຼືວ່າພວກຊາດນິຍົມຂອງໄທທັງຫຼາຍນີ້ ກໍເລີ່ມອອກມາເຄລມໃນສະໄໝທີ່ອັນພວກສະຫຍາມເຮືອງອຳນາດນະ ໃນປີ 1779 ຫາ 1893 ເນາະ ທີ່ຕອນນັ້ນໄທນັ້ນໄດ້ຍຶດເອົາອານາຈັກລ້ານຊ້າງໄປເປັນຫົວເມືອງຂຶ້ນນັ້ນ ໄທກໍເລີ່ມເຄລມເອົາວ່າ ເອີ ແຕ່ກີ້ອານາເຂດຂອງປະເທດໄທຮອດນັ້ນຮອດນີ້ເນາະ ບໍ່ມີດອກປະເທດລາວ ປະເທດລາວນັ້ນມັນເປັນສ່ວນໜຶ່ງຂອງປະເທດໄທ ກໍວ່າແບບຊັ້ນ. ແຕ່ວ່າອັນນີ້ຂ້າພະເຈົ້າກໍຂໍບອກວ່າມັນບໍ່ແມ່ນເນາະ ມັນເປັນການທີ່ແບບວ່າປະເທດ ຫຼືວ່າອານາຈັກສັກດິນາສະຫຍາມນະ ໄປຮຸກຮານອານາຈັກອື່ນມາເປັນຂອງຕົນເອງ. ໃນຫັ້ນມັນກໍມີອານາຈັກລ້ານຊ້າງນຳ. ກໍໄດ້ຕົກເປັນຫົວເມືອງຂຶ້ນຂອງສັກດິນາສະຫຍາມນີ້ ປະມານຢູ່ 114 ປີ ນັບຕັ້ງແຕ່ປີ 1779 ຫາປີ 1893 ເປັນເວລາ 114 ປີທີ່ລາວຕົກເປັນຫົວເມືອງຂຶ້ນ. ໃນໄລຍະຕົກເປັນຫົວເມືອງຂຶ້ນນັ້ນ ປະຊາຊົນລາວບໍ່ວ່າຈະຢູ່ທາງຝັ່ງຊ້າຍຂອງແມ່ນ້ຳຂອງ ແລະກໍຢູ່ຝັ່ງຂວາຂອງແມ່ນ້ຳຂອງນັ້ນ ຕ້ອງໄດ້ເສຍສ່ວຍໃຫ້ແກ່ພວກ ອັນນີ້ຫຍັງກໍເອີ້ນ ພວກລາຊະສຳນັກຢູ່ໃນບາງກອກ ຫຼືວ່າຢູ່ກຸງເທບປັດຈຸບັນນີ້ນະ ເສຍໜັກ ບໍ່ວ່າຈະເປັນເງິນ ເປັນຄຳ ເປັນຜ້າຝ້າຍເນາະ ຄັງຍານ ອີ່ຫຍັງອີກຫຼາຍໆຢ່າງເນາະ ເສຍເນາະ ເສຍຫາຍໜັກ ໄດ້ສົ່ງບັນນາການໃຫ້ແກ່ພວກສັກດິນາໄທສ່ວນກາງນີ້ຫຼາຍເດ້. ແລ້ວກໍໃນຕອນນັ້ນ ປະຊາຊົນລາວບັນດາເຜົ່ານີ້ກໍຖືກກົດຂີ່ຂົ່ມເຫງຈາກສັກດິນາສະຫຍາມນີ້ໜັກສົມຄວນ ໂດຍສະເພາະແມ່ນຢູ່ໃນສະໄໝພະເຈົ້ານ້ອງຍາເທີໃນລັດຊະການທີ 3 ນີ້ ຕາມທີ່ຂ້າພະເຈົ້າໄດ້ສຶກສາເບິ່ງໃນປະຫວັດສາດນີ້ ຖືວ່າຄົນລາວນີ້ຖືກກົດຂີ່ຂູດຮີດຢ່າງໜັກໜ່ວງໃນຕອນນັ້ນຫັ້ນນະ ແລະ ມັນເຮົາກໍມາປ່ຽນແປງ ຫຼືວ່າແບ່ງແຍກກັນໃນປີ 1893 ນະ ທີ່ອີສານນະໄປຂຶ້ນກັບປະເທດໄທ ຫຼືວ່າຂຶ້ນກັບສັກດິນາສະຫຍາມແບບ 100% ແລ້ວກໍຝັ່ງຊ້າຍຂອງແມ່ນ້ຳຂອງມາຂຶ້ນກັບຝຣັ່ງເນາະ. ອັນນັ້ນມັນເປັນແນວນັ້ນ ສຳລັບເຂດແດນ ບໍ່ແມ່ນວ່າລາວນີ້ເປັນສ່ວນໜຶ່ງຂອງປະເທດໄທ ມັນບໍ່ແມ່ນ. ໄທເຂົ້າມາຍຶດເອົາ ຫຼືວ່າມາຮຸກຮານເອົາອານາຈັກລ້ານຊ້າງເປັນຫົວເມືອງຂຶ້ນ. ລາວມັນກໍເປັນຂອງລາວຢູ່ແລ້ວ, ອານາຈັກລ້ານຊ້າງມັນກໍເປັນຂອງລາວຢູ່ແລ້ວ. ອັນນີ້ເຮົາຕ້ອງເຂົ້າໃຈຕົງກັນອັນນີ້. ຄັນເມື່ອໃດທີ່ຄົນໄທພະຍາຍາມບິດເບືອນປະຫວັດສາດ, ເມື່ອໃດທີ່ນັກວິຊາການໄທພະຍາຍາມບິດເບືອນປະຫວັດສາດ ແລ້ວກໍພະຍາຍາມປູກຝັງຈິດສຳນຶກໃຫ້ອະນຸຊົນຄົນລຸ້ນໃໝ່, ໃຫ້ລູກຫຼານຂອງຕົນເອງ ຍັງມີຖານຄວາມຄິດໃນລັກສະນະແບບຊີ້, ຂ້າພະເຈົ້າເຊື່ອແນ່ວ່າຄົນລາວກັບຄົນໄທນີ້ ມັນກໍຍັງຈະຖົກຖຽງກັນແບບຊີ້ຕໍ່ໄປ ແບບບໍ່ມີມື້ຈົບ ບໍ່ມີມື້ສິ້ນ. ຂ້າພະເຈົ້າເຊື່ອແນ່ວ່າແນວນັ້ນ ແລະ ມັນກໍຈະເກີດສົງຄາມນ້ຳລາຍລະຫວ່າງກັນໄປມາ, ເກີດສົງຄາມຄີບອດ ຫຼືວ່າບັນເລງຄີບອດໃສ່ກັນໄປມາແບບຊີ້ ບໍ່ຮູ້ຈົບບໍ່ຮູ້ສິ້ນ. ສຸດທ້າຍແລ້ວມັນກໍຈະກາຍເປັນຄວາມຂັດແຍ່ງທາງດ້ານການເມືອງລະຫວ່າງລາວກັບໄທແບບຫຼີກລ່ຽງບໍ່ໄດ້, ດັ່ງທີ່ມັນເຄີຍເກີດຂຶ້ນມາແລ້ວລະຫວ່າງໄທກັບກຳປູເຈຍນັ້ນ. ສຸດທ້າຍກໍມີການປິດດ່ານປິດຊາຍແດນໃສ່ກັນ, ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງສອງປະເທດຢ່າງຫຼີກລ່ຽງບໍ່ໄດ້. ໃຜໄດ້ລະບາດນີ້? ບໍ່ມີໃຜໄດ້ຈັກຄົນ, ມີແຕ່ເສຍກັບເສຍ, ໄທກໍເສຍ, ກຳປູເຈຍກໍເສຍ. ຖ້າຜິດກັບລາວອີກ, ລາວກໍປິດດ່ານ, ໄທກໍປິດດ່ານ, ລາວກໍເສຍ, ໄທກໍເສຍ. ເຫັນບໍ່? ພວກເຮົາຊິເອົາແບບຊັ້ນຫວາ? ພວກເຮົານີ້ ມັນເດີນມາຮອດຈຸດນີ້ແທ້ຫວາເນາະ? ມັນຊິເດີນໄປເຖິງຂັ້ນວ່າຊິເປັນແບບກຳປູເຈຍຫວາ? ພວກເຮົາເຫັນແລ້ວເດ້ ບົດຮຽນມັນເປັນແນວໃດເນາະ? ອັນເລື່ອງເລັກໆນ້ອຍໆນະ ພວກເຮົາຍັງມາຜິດຂ້ອງຕ້ອງຖຽງກັນ. ເລື່ອງໃຫຍ່ໆທີ່ພວກເຮົາໄດ້ມີການຮ່ວມມືກັນ ແລ້ວກໍປະສົບຜົນສຳເລັດ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລ້ວກໍມີອັນດີໆຫຼາຍຢ່າງທີ່ເຮົາ ອີຫຍັງກໍເອີ້ນວ່າ ຮ່ວມມືລະຫວ່າງກັນນະ, ມັນມີດີຫຼາຍຢ່າງ. ເປັນຫຍັງບັນດາຢູທູບເບີພວກນີ້, ນັກສ້າງຄອນເທັນພວກນີ້ ຫຼືວ່າບັນດາສຳນັກຂ່າວພວກນີ້ນະ, ມັນບໍ່ພະຍາຍາມຕີແຜ່, ມັນບໍ່ພະຍາຍາມເຜີຍແຜ່ ເພື່ອເຮັດໃຫ້ບັນຍາກາດການຮ່ວມມືລະຫວ່າງໄທກັບລາວນີ້ນະ ມັນເດີນແມ່ນແລ່ນສະດວກ, ມັນມີຄວາມອົບອຸ່ນ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຈາກການຮ່ວມມືຂອງສອງຝ່າຍນະ. ຂ້າພະເຈົ້າຄິດວ່າມັນໜ້າຈະດີກວ່າບໍ່ເນາະ? ຫຼືອີກກໍລະນີໜຶ່ງ, ຖ້າຫາກວ່າບໍ່ຢາກໃກ້ຊິດຕິດແທດກັນ, ບໍ່ຢາກຢູ່ຮ່ວມກັນ ຫຼືວ່າບໍ່ຢາກເປັນພີ່ເປັນນ້ອງກັນ, ບໍ່ຢາກເປັນເພື່ອນບ້ານກັນ, ເຮົາກໍປິດດ່ານຊາຍແດນໃສ່ກັນແລ້ວກໍແລ້ວເນາະ, ບໍ່ຕ້ອງຊ່ວຍເຫຼືອກັນ, ບໍ່ຕ້ອງຮ່ວມມືກັນ, ຕ່າງຄົນຕ່າງຢູ່ເນາະ, ແລ້ວໄປ, ບໍ່ຕ້ອງເວົ້າ ບໍ່ຕ້ອງວ່າໃຫ້ກັນເນາະ. ເອົາ ມຶງຢາກກິນຫຍັງກໍກິນ, ກູຢາກກິນຫຍັງກໍກິນ, ເອົາ ປະມານນີ້ນະ. ອາຫານການກິນນີ້ນະ ຂ້າພະເຈົ້າຊິເວົ້າເນາະ, ລາບ ທາງລາວນີ້ກໍເຮັດກິນຄືກັນເດ້, ທາງໄທກໍເຮັດກິນ. ມັນບໍ່ດີບໍ່ເນາະ? ມັນບໍ່ດີບໍ່? ມັນຊິເປັນມໍລະດົກຕົກທອດຂອງພໍ່ຂອງແມ່ຜູ້ໃດກໍແລ້ວແຕ່ນະເນາະ. ສົມມຸດວ່າມັນເປັນມໍລະດົກຕົກທອດ, ເປັນມູນມໍລະດົກ, ເປັນມໍລະດົກໂລກຂອງລາວກໍແລ້ວແຕ່, ແຕ່ວ່າເວລາໄທເຮັດກິນ, ປະຊາຊົນໄທເຮັດກິນ, ລາວກໍບໍ່ໄດ້ໄປຫ້າມເດ້ເນາະ, ມັນກໍຍັງເຮັດກິນໄດ້ຢູ່ດີເດ້. ມັນກໍບໍ່ໄດ້ເດືອດຮ້ອນເດ້, ບໍ່ໄດ້ໄປຈຳກັດຮັດແຄບ, ບໍ່ໄດ້ລະເມີດລິຂະສິດແມ້ແຕ່ໜ້ອຍດຽວ. ຕຳບັກຫຸ່ງຄືກັນ, ຕຳບັກຫຸ່ງເຖິງແມ່ນວ່າໄທຊິຂຶ້ນເປັນມໍລະດົກໂລກ, ລາວຊິຂຶ້ນເປັນມໍລະດົກໂລກ, ລາວກໍຍັງຕຳກິນຢູ່ດີ, ແລ້ວກໍບໍ່ໄດ້ໄປຂໍລິຂະສິດອີ່ຫຍັງ. ເຫັນບໍ່? ແບບສົງການນະ, ສົງການໃຜວ່າເປັນພູມປັນຍາຂອງໄທ? ມັນກໍບໍ່ໄດ້ແມ່ນເນາະ. ໄທຂຶ້ນເປັນມໍລະດົກໂລກຂອງໄທ, ລາວກໍບໍ່ໄດ້ສົນ, ລາວກໍບໍ່ໄດ້ສົນວ່າຕ້ອງໄປເຄລມແນວນັ້ນແນວນີ້, ໄປຮຽກຮ້ອງແນວນັ້ນ, ມັນກໍບໍ່ໄດ້ມີເນາະ, ກໍບໍ່ໄດ້ເດືອດຮ້ອນ. ຮອດປີມາລາວກໍຫຼິ້ນສົງການປົກກະຕິ, ແຕ່ວ່າລາວບໍ່ໄດ້ເອີ້ນສົງການເນາະ, ເວົ້າຂໍໂທດເນາະ, ເວົ້າວ່າບຸນປີໃໝ່ລາວສຳລັບລາວຫັ້ນນະ. ແຕ່ວ່າບຸນປີໃໝ່ລາວກັບສົງການໄທນະ ຮູບແບບມັນອັນດຽວກັນແຫຼະ. ບຸນຫົດນ້ຳ ກໍຊິເວົ້າບຸນຫົດນ້ຳເນາະ, ຫົດນ້ຳ ຫົດສົງພາບ ຫົດສົງຜູ້ໃຫຍ່, ຂໍຂະມາລາໂທດກັນເນາະ, ໃຜເຮັດຜິດເຮັດຖືກກໍຂໍຂະມາລາໂທດກັນໃນປີໃໝ່ຫັ້ນ. ຮັບພອນປີໃໝ່ ອີ່ຫຍັງປະມານນັ້ນ ມີຜູກຂໍ້ຕໍ່ແຂນ ກໍແບບດຽວກັນ ເຫັນບໍ່? ກໍບໍ່ໄດ້ຜິດຖຽງກັນເດ້. ອັນໄທຂຶ້ນເປັນມໍລະດົກໂລກ ບາດມັນມາເວົ້າເລື່ອງອັນເຂົ້າປາອາຫານນັ້ນ ຜິດລັອກກັນໜ້ອຍດຽວນະ ຊິເອົາກັນໃຫ້ເປັນໃຫ້ຕາຍ ດ່າກັນເຖິງຂັ້ນໂຄດເຊື້ອວົງຕະກຸນ. ຂ້າພະເຈົ້າເຫັນມື້ວານມື້ຊືນນີ້ ມີອັນໜຸ່ມໄທທີ່ອາໄສຢູ່ຂອນແກ່ນນີ້ ປາ ອອກມາດ່າຂ້າພະເຈົ້າ ມາດ່າໃຫ້ຄົນລາວນີ້ສາລະພັດສາລະພື ໂອ້ຍ ຂ້າພະເຈົ້າຟັງແລ້ວ ໂອ້ຍ ນີ້ບໍ ອັນປະເທດໄທ ວ່າປະເທດໄທເປັນປະເທດທີ່ຈະເລີນແລ້ວ, ຄົນໄທເປັນຄົນທີ່ມີຄວາມຈະເລີນແລ້ວ, ເປັນສັງຄົມທີ່ມີຄວາມສີວິໄລ, ເປັນສັງຄົມ, ເປັນບຸກຄົນທີ່ໄດ້ຮັບການສຶກສາທີ່ມີລະດັບການສຶກສາສູງຫັ້ນນະ. ແຕ່ວ່າຂ້າພະເຈົ້າເບິ່ງການສະແດງອອກ, ເບິ່ງກິລິຍາມາລະຍາດ, ປາດໂທ້ ຂ້າພະເຈົ້າເຫັນແລ້ວ ໂອ້ ສົມເພດໃດ໋. ອັນຄົນທີ່ມີລະດັບການສຶກສາ, ຄົນທີ່ມີຄວາມສີວິໄລທາງດ້ານວັດທະນະທຳສູງນີ້, ຄົນທີ່ມີອັນມະນຸດສະທຳສູງ ອີ່ຫຍັງຕ່າງໆນີ້ ແລ້ວອອກມາສະແດງອາການແບບບ້ານປ່າເມືອງເຖື່ອນ, ອາການຖອຍໃນລັກສະນະແບບຊີ້, ການເວົ້າການວ່າໝາບໍ່ແດກ ໝາບໍ່ສະແຕກແບບຊີ້ນະ. ຂ້າພະເຈົ້າວ່າ ໂອ້ຍ ອັນນີ້ບໍ ອັນບັນພະບຸລຸດໄທເຂົາເຈົ້າສັ່ງສອນກັນແບບຊີ້ບໍເນາະ? ອັນໂຄດພໍ່ໂຄດແມ່ເຂົາເຈົ້າສັ່ງສອນກັນ ຄືຊິສັ່ງສອນແບບຊີ້ແຫຼະ ບັນພະບຸລຸດເຂົາເຈົ້າກັນເນາະ, ສັ່ງສອນໃຫ້ມີອະຄະຕິຕໍ່ອັນຊາດອື່ນ, ສັ່ງສອນໃຫ້ດູຖູກຢຽບຫຍາມຊາດອື່ນເນາະ, ແລ້ວກະຍົກເພິ່ນຍໍໂຕ ອີ່ຫຍັງປະມານນີ້ນະ. ບອກວ່າຕົນເອງນີ້ເປັນຄົນສີວິໄລ, ຕົນເອງນີ້ມີຄວາມຮູ້ຄວາມສາມາດ, ເປັນຄົນມີຄວາມສະຫຼາດຫຼັກແຫຼມ, ມີໄຫວພິບປະຕິທານ, ຮອບຮູ້ຮອບດ້ານ ແລະ ໃຫ້ກຽດຄົນອື່ນ. ແຕ່ເບິ່ງການສະແດງອອກ ຂ້າພະເຈົ້າຄິດວ່າ ປາດໂທ້ ຄັນແມ່ນວ່າອັນຄຳເວົ້ານີ້ມັນບາດໄດ້ ມັນບາດແລ້ວເດ້, ແຕ່ນີ້ມັນກໍບາດໃຈຄົນລາວທັງປະເທດໄປເປັນທີ່ຮຽບຮ້ອຍແລ້ວເນາະ. ການອອກມາເວົ້າດ່າຢຽບຫຍາມປະເທດອື່ນ, ການອອກມາດູຖູກຢຽບຫຍາມຄົນຊາດອື່ນ ແລ້ວເອົາຊາດອື່ນອັນນັ້ນມາລໍ້ຫຼິ້ນເນາະ, ມາດູຖູກຢຽບຫຍາມ, ອັນນັ້ນເຈົ້າເອີ້ນວ່າເຈົ້າເປັນຄົນທີ່ມີຄວາມສີວິໄລ, ເປັນຄົນທີ່ມີລະດັບວັດທະນະທຳສູງຫວາ? ມັນບໍ່ແມ່ນ, ມັນບໍ່ແມ່ນແມ້ແຕ່ໜ້ອຍດຽວ. ເຈົ້າເປັນຄົນບໍ່ມີລະດັບ, ເປັນຄົນທີ່ບໍ່ມີຄວາມຮູ້ຄວາມສາມາດ ແລະ ເປັນຄົນທີ່ບໍ່ຄວນໄດ້ຮັບກຽດຢູ່ໃນສັງຄົມຊະດ້ວຍຊ້ຳ. ຂ້າພະເຈົ້າເຫັນຄົນໄທຫຼາຍໆຄົນທີ່ໄດ້ອອກມາສະແດງຄວາມເຫັນໃນຄອມເມັນກໍດີ ແລະ ກໍນັກວິຊາການໄທຫຼາຍໆຄົນກໍດີ ເວລາອອກມາສະແດງຄວາມຄິດເຫັນນີ້ ບາງຄັ້ງເກືອບວ່າບໍ່ແມ່ນຄວາມຄິດຂອງນັກວິຊາການ, ມັນເປັນຄວາມຄິດຂອງຄົນທີ່ອັນມີຄວາມຊາດນິຍົມ, ມີຄວາມເປັນຊາດນິຍົມຫຼາຍກວ່າ, ມີຄວາມເປັນອະຄະຕິຕໍ່ຊາດອື່ນຫຼາຍກວ່າ. ຂ້າພະເຈົ້າສັງເກດເຫັນໄດ້. ໂອ້ ຂ້າພະເຈົ້າສັງເກດເຫັນແລ້ວ ຂ້າພະເຈົ້າເບື່ອຂະໜາດ. ຄັນວ່າພວກເຮົານີ້ຢູ່ຮ່ວມກັນບໍ່ໄດ້, ພວກເຮົາບໍ່ສາມາດເຮັດດີຮ່ວມກັນໄດ້, ຂ້າພະເຈົ້າຄິດວ່າເຮົາປິດດ່ານໃສ່ກັນແລ້ວກໍແລ້ວເນາະ. ອັນນີ້ຂ້າພະເຈົ້າສົ່ງເສີມເດ້, ຂ້າພະເຈົ້າບອກເລີຍວ່າ ມາຮອດມື້ນີ້ຂ້າພະເຈົ້າສົ່ງເສີມ ປິດເລີຍ. ຄັນວ່າໄທວ່າ ໂອ້ ລາວນີ້ມັນບໍ່ມີຫຍັງດີຈັກຢ່າງເນາະ, ມັກດູຖູກຢຽບຫຍາມລາວ. ຄົນໄທນີ້ສ່ວນຫຼາຍລະມັກດູຖູກຢຽບຫຍາມລາວ, ແຕ່ຂ້າພະເຈົ້າເວົ້າໃນນີ້ບໍ່ໄດ້ໝາຍຄວາມວ່າຄົນໄທທັງເບິດນີ້ທີ່ດູຖູກຢຽບຫຍາມຄົນລາວນະ, ມັນມີ ແຕ່ກໍມີຈຳນວນບໍ່ໜ້ອຍທີ່ມັກດູຖູກຢຽບຫຍາມຄົນລາວນະ, ລວມທັງຄົນໄທ ຄົນອີສານ ທີ່ມັກດັດຈະລິດວ່າຕົນເອງນັ້ນບໍ່ມີສາຍເລືອດອີສານ, ບໍ່ມີສາຍເລືອດລາວນັ້ນ ມັກດູຖູກຢຽບຫຍາມຄົນລາວກໍມີຫຼາຍ, ໂດຍສະເພາະບັກອັນອີ່ຫຍັງກໍ ຊາຍໜຸ່ມໄທຄົນໜຶ່ງຢູ່ໃນພາກອີສານ ຢູ່ຈັງຫວັດຂອນແກ່ນບໍ ມັນວ່າເນາະ, ມັນເວົ້າ ໂອ້ ສາລະພັດ ຂ້າພະເຈົ້າຟັງແລ້ວນີ້ ໂອ້ ສຸດໂຕ່ງເລີຍ ຊັດເຈນເລີຍ. ເມື່ອກ່ອນນີ້ຂ້າພະເຈົ້າກໍບໍ່ຄິດວ່າຄົນໄທນີ້ ໂດຍສະເພາະຄົນຢູ່ໃນພາກອີສານນີ້ ຈະອອກມາເວົ້າແຮງປານນີ້ເດ້. ແຕ່ຂ້າພະເຈົ້າເຫັນມື້ນີ້ແລ້ວ ຂ້າພະເຈົ້າຮູ້ສຶກວ່າ ກະຢ່າເນາະ, ມັນອອກມາດ່າກະຢ່າເນາະ. ບັກອັນຢູ່ຈັງຫວັດຂອນແກ່ນນີ້ ມັນອອກມາດ່າກະຢ່າ, ມັນອອກມາດ່າ ມັນກໍຮູ້ຢູ່ດອກວ່າມັນດ່າໃຜຫັ້ນນະ. ບາງຄັ້ງມັນອາດຈະ ຄຳເວົ້າຄຳດ່າທີ່ມັນດ່າໄປຫັ້ນນະ ມັນອາດຈະເຂົ້າກັບໂຕມັນເອງກໍໄດ້ເນາະ. ມັນຮູ້ດີວ່າຖິ່ນກຳເນີດຂອງມັນຢູ່ໃສ, ບັນພະບຸລຸດໂຄດພໍ່ໂຄດແມ່ຫັ້ນນະ, ໂຄດພໍ່ໂຄດແມ່ຂອງມັນຫັ້ນນະ, ມັນກຳເນີດເກີດໃໝ່ໃຫຍ່ມາແຕ່ໃສເນາະ. ພໍ່ແມ່ຂອງມັນພວກອັນ 7 8 9 10 ປີນະ, ໂຄດພໍ່ໂຄດແມ່ບັນພະບຸລຸດມັນຫັ້ນ 7 8 9 10 ປີນະ. ຂ້າພະເຈົ້າເຊື່ອແນ່ວ່າເຂົາບໍ່ເວົ້າແບບມັນດອກ. ມັນນີ້ຊິເວົ້າໄດ້ວ່າຄົນເກີດໃໝ່ໃຫຍ່ລຸນ ແລ້ວກໍຄົນປະໝາດບຸນຄຸນບັນພະບຸລຸດເນາະ. ອັນນີ້ຂ້າພະເຈົ້າເຊື່ອວ່າຫຼາຍໆຄົນທີ່ໄດ້ຟັງ ລວມທັງຄົນຜູ້ເຖົ້າຜູ້ແກ່ຢູ່ໃນພາກອີສານຂອງໄທນັ້ນ ໄດ້ຟັງມັນເວົ້ານະ ຂ້າພະເຈົ້າວ່າເຂົາກໍບໍ່ມີຄວາມສຸກດອກ. ຂ້າພະເຈົ້າເຊື່ອແນ່ວ່າແນວນັ້ນ. ບໍ່ເວົ້າຊະ ຄົນລາວຢູ່ໃນປະເທດລາວນີ້ ເຂົາກໍບໍ່ມີຄວາມສຸກດອກ. ແຕ່ວ່າຖ້າວ່າຄັນວ່າມີໂອກາດໄດ້ມາທ່ຽວປະເທດລາວເນາະ, ຝາກເຖິງໝໍທີ່ຢູ່ຈັງຫວັດຂອນແກ່ນເນາະ, ຖ້າວ່າມີໂອກາດໄດ້ມາທ່ຽວປະເທດລາວແລ້ວ ຊ່ວຍໂພສແດ່ວ່າຢູ່ໃສເນາະ. ຂ້າພະເຈົ້າເຊື່ອແນ່ວ່າກໍມີຄົນລາວຫຼາຍໆຄົນເນາະ ຍິນດີເດ້ ຍິນດີຕ້ອນຮັບ ແລກປ່ຽນປະສົບການ ແລກປ່ຽນບົດຮຽນກັບທ່ານ. ຢາກນັ່ງເວົ້າ ຢາກນັ່ງຖຽງ ຢາກນັ່ງແລກປ່ຽນຄວາມຄິດຄວາມເຫັນກັບທ່ານຢູ່ເດ້. ຄັນເກັ່ງເນາະ ຄັນເກັ່ງກະລອງມາທ່ຽວປະເທດລາວລອງເບິ່ງເນາະ, ຊິໄປທ່ຽວວຽງຈັນກໍໄດ້ ຫຼືຊິໄປທ່ຽວແຂວງໃດກໍແລ້ວແຕ່ ແລ້ວກໍມານັ່ງເວົ້ານັ່ງລົມກັນລອງເບິ່ງເນາະ ແລະຊິເກັ່ງແບບດຽວກັບທີ່ເວົ້າຢູ່ໃນຈັງຫວັດຂອນແກ່ນນັ້ນຫຼືບໍ່ເນາະ. ອັນນີ້ຝາກໄວ້ໃຫ້ຄິດເນາະ, ຝາກໄປເຖິງໜຸ່ມໃຫຍ່ຢູ່ຈັງຫວັດຂອນແກ່ນນີ້ນຳແດ່ເນາະ. ອັນນັ້ນຂ້າພະເຈົ້າຢາກວ່າແນວນັ້ນ. ແລະກໍມີນັກວິຊາການໄທຄົນໜຶ່ງ ຂ້າພະເຈົ້າກໍຂໍຊົມເຊີຍໄດ້ທີ່ລາວກ້າອອກມາສະແດງຄວາມຄິດເຫັນເນາະ. ລາວກໍໜ້າຈະເບື່ອການຖົກຖຽງກັນໄປມາລະຫວ່າງສັງຄົມລາວກັບສັງຄົມໄທ ຢູ່ໃນໂລກໂຊຊຽວມີເດຍນີ້ແຫຼະ ເພາະວ່າມັນຜ່າເຂົ້າມານີ້ເກືອບຊິຮອດ 20 ມື້ແລ້ວເດ້ ແຕ່ມັນກໍຍັງບໍ່ເຊົາຢູ່. ລາວກໍຕັ້ງຄຳຖາມວ່າ ຕົກລົງແລ້ວນີ້ ເຮົາຊິເອົາເລື່ອງເລັກໆນ້ອຍໆນີ້ມາຜິດຖຽງກັນຫວາ? ເຮົາຊິເອົາເຖິງຂະໜາດນັ້ນຫວາ? ແລ້ວມັນຊິກາຍເປັນປະເດັນເລື່ອງໃຫຍ່ໆ ແລະກາຍເປັນປະເດັນຂໍ້ຂັດແຍ່ງທາງດ້ານການເມືອງໄປແບບອັດຕະໂນມັດ. ເຊິ່ງລາວກໍໄດ້ຍົກໃຫ້ເຫັນວ່າ ບັນຫາດັ່ງກ່າວນີ້ມັນກໍເຄີຍເກີດປະເດັນຂໍ້ຖົກຖຽງກັນລະຫວ່າງໄທກັບກຳປູເຈຍຜ່ານມາແລ້ວ, ແລ້ວສຸດທ້າຍແລ້ວມັນກໍເກີດຜົນຮັບທີ່ບໍ່ດີ. ແລ້ວຕົກລົງແລ້ວນີ້ ລະຫວ່າງລາວກັບໄທນີ້ ມັນຊິກ້າວໄປເຖິງຈຸດນັ້ນຫວາ? ຊິເອົາເຖິງຂັ້ນວ່າມັນກ້າວໄປເຖິງຈຸດນັ້ນຫວາ? ຈັກໜ້ອຍກັບກຳປູເຈຍກໍຜິດ, ກັບມາເລເຊຍກໍຜິດ, ກັບພະມ້າກໍຜິດ, ແລ້ວມາຜິດກັບລາວອີກ. ອັນນີ້ລາວຕັ້ງຄຳຖາມເນາະ. ຂ້າພະເຈົ້າກໍເລີຍວ່າ ລາວເປັນນັກວິຊາການພໍ ເປັນນັກວິຊາການພໍ ແລະ ລາວຮູ້ວ່າ ຖ້າວ່າເຫດການດັ່ງກ່າວນີ້ມັນຍັງຄົງດຳເນີນແບບຊີ້ຕໍ່ໄປນີ້ ມັນຈະມີຜົນເສຍຫຍັງຕໍ່ປະເທດໄທ ແລະກໍຕໍ່ປະເທດລາວ. ອັນນີ້ຂ້າພະເຈົ້າຂໍຊົມເຊີຍເດ້. ແຕ່ວ່າເວົ້າທັງນີ້ທັງນັ້ນນີ້ ຂ້າພະເຈົ້າກໍຫວັງຢ່າງຍິ່ງວ່າເນາະ ບັນຫາດັ່ງກ່າວນີ້ ຂໍ້ຂັດແຍ່ງ ບໍ່ວ່າຈະເປັນຂໍ້ຂັດແຍ່ງທາງດ້ານເຂົ້າປາອາຫານ ຫຼືຈະເປັນຂໍ້ຂັດແຍ່ງກ່ຽວກັບພົມແດນອີ່ຫຍັງຕ່າງໆ ທີ່ມັນເກີດຂຶ້ນໃນອະດີດນະ ມັນຈະບໍ່ສົ່ງຜົນກະທົບກ່ຽວກັບຄວາມສຳພັນການຮ່ວມມືລະຫວ່າງລາວກັບໄທນະ ໃນອະນາຄົດ ຢ່າງແນ່ນອນ. ຂ້າພະເຈົ້າຢາກໃຫ້ມັນເປັນແນວນັ້ນ. ແຕ່ຖ້າຫາກວ່າພວກເຮົາຍັງບໍ່ຢຸດປັ່ນເລື່ອງກະແສຊາດນິຍົມນີ້ ຂ້າພະເຈົ້າເຊື່ອໄດ້ວ່າເສັ້ນທາງທີ່ພວກເຮົາກຳລັງເດີນໄປນີ້ ມັນຈະກາຍເປັນຂໍ້ຂັດແຍ່ງທາງດ້ານການເມືອງໄປແບບອັດຕະໂນມັດ ແລະ ຮອດເວລານັ້ນ ມັນຈະສົ່ງຜົນກະທົບລະຫວ່າງລາວກັບໄທຢ່າງແນ່ນອນ ທ່ານຜູ້ຊົມ. ຂ້າພະເຈົ້າເຊື່ອແນ່ວ່າແນວນັ້ນ. ອັນນີ້ກໍຝາກໄວ້ໃຫ້ສັງຄົມໂຊຊຽວມີເດຍທັງສອງຝັ່ງນີ້ ທັງລາວ ແລະກໍໄທນີ້ ໃຫ້ຄິດນຳກັນເນາະ ທ່ານຜູ້ຊົມເນາະ. ຢາກໃຫ້ມັນໄປເຖິງຈຸດນັ້ນຫຼືບໍ່ ຫຼືວ່າພວກເຮົາຈະຍຸຕິມັນໄວ້ພຽງເທົ່ານີ້ ແລ້ວກໍຫັນມາສ້າງຄອນເທັນທີ່ມີລັກສະນະສ້າງສັນ ທີ່ເອື້ອອຳນວຍຕໍ່ການສ້າງບັນຍາກາດການຮ່ວມມືລະຫວ່າງສອງປະເທດນີ້. ຂ້າພະເຈົ້າເຊື່ອແນ່ວ່າມັນໜ້າຈະເປັນການດີກວ່າທີ່ຈະມາຫ້ຳຫັນຟາດຟັນ ແລະກໍສ້າງສົງຄາມນ້ຳລາຍໃສ່ກັນແບບສາດເສຍເທເສຍແບບຊີ້ ທ່ານຜູ້ຊົມ. ອັນນັ້ນ ຂ້າພະເຈົ້າຂໍຝາກໄວ້ໃຫ້ຄິດ ນະໂອກາດນີ້ດ້ວຍ ທ່ານຜູ້ຊົມ. ສະບາຍດີ.